ຢຸດໄຖທີ່ໜ້າມັນເຍີ້ມຈົນເມກອັບໄຫຼ ແລ້ວຕ້ອງຮີບຊັບມັນຈົນໜ້າເປັນຄາບ. ລອງຫ້າເຄັດລັບກູ້ໜ້າມັນແບບສຸກເສີນນີ້. ການຊັບມັນເລື້ອຍໆ ມັນເຮັດໃຫ້ຮອງພື້ນຫຼຸດ, ໜ້າເປັນຄາບ ແລ້ວຜິວກໍຈະຍິ່ງຜະລິດນ້ຳມັນອອກມາອີກ, ມັນເປັນວົງຈອນຊ້ຳໆ. ເຄັດລັບໃນການກູ້ໜ້າມັນເດີ້. ໜຶ່ງ, ສີດແລ້ວຊັບ, ສີດສະເປນ້ຳແຮ່ ຫຼື ໂທນເນີໃສໆ ໃສ່ໜ້າເບົາໆ ແລ້ວໃຊ້ທິດຊູຊັບເບົາໆ, ບໍ່ແມ່ນຖູ, ມັນຊ່ວຍໃຫ້ເມກອັບບໍ່ຫຼຸດ. ສອງ, ໃຊ້ແປ້ງໂປ່ງແສງ, ພົກແປ້ງຝຸ່ນໂປ່ງແສງທີ່ບໍ່ປະສົມຮອງພື້ນ. ໃຊ້ແປງຂະໜາດນ້ອຍປັດເບົາໆ, ເນັ້ນແຕ່ບໍລິເວນທີໂຊນທີ່ມັນເຍີ້ມເທົ່ານັ້ນ. ສາມ, ປະຄົບເຢັນ, ໃຊ້ນ້ຳກ້ອນຫໍ່ຜ້າສະອາດປະຄົບເບົາໆທີ່ບໍລິເວນແກ້ມ ຫຼື ຂະໝັບ. ມັນຊ່ວຍໃຫ້ຮູຂຸມຂົນກະຊັບ ແລະ ຫຼຸດການຜະລິດນ້ຳມັນໄດ້ຊົ່ວຄາວ. ສີ່, ເຈ້ຍເຊັດມື, ຖ້າບໍ່ມີເຈ້ຍຊັບມັນ ໃຫ້ໃຊ້ເຈ້ຍເຊັດມືແບບບາງໃນຫ້ອງນ້ຳ. ແຕະເບົາໆທີ່ໜ້າ, ມັນດູດຊັບຄວາມມັນໄດ້ດີກວ່າເຈ້ຍທິດຊູທົ່ວໄປ. ຫ້າ, ເຄຍເສັ້ນຜົມ, ຮວບຜົມອອກຈາກຂອບໜ້າ. ຄວາມມັນຈາກຜົມຄືຕົວການໃຫຍ່ທີ່ເຮັດໃຫ້ໜ້າຜາກ ແລະ ຂອບໜ້າມັນເຍີ້ມ. ພຽງແຕ່ຫ້າວິທີນີ້, ໜ້າເຈົ້າກໍຈະກັບມາແມັດໄດ້ທັນທີ, ເມກອັບກໍບໍ່ຫຼຸດ, ບໍ່ຕ້ອງກັງວົນວ່າໃຜຈະເຫັນຮອຍ. ເຄັດລັບກູ້ໜ້າສຸກເສີນດີໆແບບນີ້, ຢ່າລືມໄປເຮັດຕາມກັນເດີ້.